ນີ້ຄືເຈົ້າບ່າວກັບເຈົ້າສາວທີ່ມີຄ່າດອງຖືກທີ່ສຸດເນາະພີ່ນ້ອງ. ຄ່າດອງນີ້ມີແຕ່ເງິນ 6 ລ້ານກີບ ແລ້ວກະງົວສາມໂຕ ທອງຄຳບໍ່ມີເນາະພີ່ນ້ອງ ມີແຄ່ນີ້ຈິງໆເນາະ. ອັນນີ້ກໍຊິເປັນເຮືອນທາງເຈົ້າສາວພີ່ນ້ອງເອີຍ. ແບກໄປສົມມາແມ່ຍ່າບໍ່? ເຄື່ອງຫຼາຍຢູ່ບໍ່ໄປສົມມານີ້? ຊ່ຳນີ້ແຫຼະ ບໍ່ໄດ້ຫຼາຍນະ. ມີຜ້າຫົ່ມ ມີຜ້າຫົ່ມ ເສື້ອນອນ ແລ້ວແມ່ນຫຍັງຢູ່ຫັ້ນ? ເສັ້ນ ສິ້ນ ສິ້ນ ແພເນາະ. ແລ້ວກໍມີເຫຼົ້າ ເຫຼົ້າສອງແກ້ວ. ຜັກເປັດບໍ່? ຜັກລາບ ເປັນເນື້ອເປັດເນາະ. ເອົາເນາະພີ່ນ້ອງ ເຊິ່ງເປີດພາບມາກະ ບ່າວພອນກະໄດ້ມາຢູ່ທີ່ງານແຕ່ງ ຫຼືວ່າງານດອງຢູ່ໝູ່ບ້ານກະທອງເຊ ເມືອງຊົນນະບູລີ ແຂວງສະຫວັນນະເຂດເນາະພີ່ນ້ອງ. ກະຄືເປັນບ້ານທາງອ້າຍໝື່ນຫັ້ນແຫຼະເນາະ. ໃນສາຍາຂອງເພິ່ນກະຄືຂີ້ຄ້ານທີ່ສຸດໃນໂລກຫັ້ນແຫຼະເນາະພີ່ນ້ອງ ກະຄືໝູ່ບ້ານຂອງເພິ່ນຫັ້ນແຫຼະເນາະ. ເຊິ່ງສຳລັບຄລິບນີ້ ບ່າວພອນກະຊິພາມາເບິ່ງບັນຍາກາດງານດອງເນາະພີ່ນ້ອງ ເພິ່ນພາກັນເຮັດຈັ່ງໃດແດ່ເນາະພີ່ນ້ອງ. ເຊິ່ງບ່າວພອນກະໄດ້ມາຊົມບັນຍາກາດງານດອງຢູ່ໝູ່ບ້ານກະທອງເຊນີ້ກະສອງຄັ້ງນີ້ແລ້ວເນາະພີ່ນ້ອງ. ຄັ້ງທີໜຶ່ງກະຄືງານແຕ່ງເຈົ້າສາວ 15 ປີເດ້ພີ່ນ້ອງ. ຖ້າວ່າພໍ່ແມ່ພີ່ນ້ອງຄົນໃດທີ່ຕິດຕາມບ່າວພອນຢ່າງແທ້ຈິງກໍໜ້າຈະຮູ້ດີເນາະ. ອັນນີ້ເປັນຄັ້ງທີສອງເນາະພີ່ນ້ອງ. ເນາະພີ່ນ້ອງ ເພື່ອບໍ່ເປັນການເສຍເວລາ ດຽວພາໄປເບິ່ງບັນຍາກາດ ຊາວບົງຊາວບ້ານມາຊ່ອຍກັນເນາະພີ່ນ້ອງ. ກະຄືເຂດແຖວນີ້ຍັງຊ່ອຍກັນແບບລຸ້ນເກົ່າໆເນາະພີ່ນ້ອງ ຊ່ອຍກັນເຕັມທີ່ເນາະ. ເຮືອນສອງເຮືອນສາມໄດ້ມາຊ່ອຍເນາະພີ່ນ້ອງ. ໄປ ໄປເບິ່ງບັນຍາກາດນຳກັນພີ່ນ້ອງ. ສຽງຜັກລາບ ປາໂທ້ ສະໜັ່ນຫວັ່ນໄຫວພີ່ນ້ອງເອີຍ. ເມນູເປັດເບິ່ງຊົງເນາະ. ເມນູເປັດ. ຜັກເປັດບໍ່? ຜັກລາບ ເປັນເນື້ອເປັດເນາະ. ເມນູຕົ້ມເປັດບໍ່ແມ່ໃຫຍ່? ໂດຍ. ໂອ້ ອັນນີ້ຈະເປັນແກງ. ອັນນີ້ກໍຊິເປັນເຮືອນທາງເຈົ້າສາວພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ດຽວບ່າວພອນຈະພາໄປເບິ່ງບັນຍາກາດຢູ່ຂ້າງເທິງເຮືອນເຈົ້າສາວກັນກ່ອນເນາະພີ່ນ້ອງ ວ່າບັນຍາກາດເປັນຈັ່ງໃດ. ແບກໄປສົມມາແມ່ຍ່າບໍ່? ແຕ່ວ່າເອົາມາຝາກໄວ້ໃນເຮືອນທາງອ້າຍໝື່ນກ່ອນ. ສະບາຍດີ. ສະບາຍດີ. ເຄື່ອງຫຼາຍຢູ່ບໍ່ໄປສົມມານີ້? ໂອ້ໂຫ ຊ່ຳນີ້ແຫຼະ ບໍ່ໄດ້ຫຼາຍນະ. ມີຜ້າຫົ່ມ ມີຜ້າຫົ່ມ ເສື້ອນອນ ແລ້ວແມ່ນຫຍັງຢູ່ຫັ້ນ? ເສັ້ນ ສິ້ນ ສິ້ນ ແພເນາະ. ແລ້ວກໍມີເຫຼົ້າ ເຫຼົ້າສອງແກ້ວ. ກໍຄືສົມມາຕອນນີ້ເລີຍໄດ໋ພີ່ນ້ອງເອີຍ ຕອນແລງໆໄດ໋. ຈິງໆນະ ມື້ນີ້ເປັນມື້ງັນ ແຕ່ເພິ່ນບໍ່ໄດ້ງັນດອກ ບໍ່ໄດ້ມີເຄື່ອງສຽງ ແຕ່ມື້ອື່ນນະເພິ່ນຈະສົ່ງໄພ້ ແຕ່ເພິ່ນກໍເອົາຂຶ້ນສົມມາເລີຍ. ກໍ ຄືຊາວບ້ານຂອງເພິ່ນນະຈະມາພ້ອມພຽງກັນເນາະພີ່ນ້ອງ. ນີ້ແຫຼະ ເຮັດຢູ່ເຮັດກິນເນາະພີ່ນ້ອງ ເຮັດລາບ. ອັນນີ້ຄືຕອນແລງເນາະ ຖ້າເປັນມື້ອື່ນແຮ່ງຫຼາຍກວ່ານີ້ເນາະພີ່ນ້ອງ. ຖ້າເປັນມື້ອື່ນຄົນຈະເຕັມຮ້ານເລີຍ ເພາະວ່າມື້ອື່ນນີ້ເພິ່ນຈະມີການຂ້າງົວໄດ໋ມື້ອື່ນເນາະພີ່ນ້ອງ. ມື້ນີ້ເພິ່ນຂ້າເປັດ ຂ້າເປັດຂ້າໄກ່ ເອົາໄວ້ຕ້ອນຮັບຄົນມາມື້ແລງ. ສະໄໝກ່ອນບ້ານບ່າວພອນກະນີ້ແຫຼະເນາະພີ່ນ້ອງ ກະເຮັດຮ້ານແບບຊີ້ແຫຼະ. ສະໄໝກ່ອນເຮັດສູງໄດ້ປະມານພີ້. ເອົາເນາະພີ່ນ້ອງ ກ່ອນຂໍໂຕຈົບຄລິບກັນໄປ ກະຊິພາມາເບິ່ງເຈົ້າສາວກັບເຈົ້າບ່າວເນາະ ວ່າໜ້າຕາເປັນຈັ່ງໃດ ອາຍຸສ່ຳໃດເນາະ ແລະບ່າວພອນກະຊິໄດ້ສອບຖາມທາງເຈົ້າສາວນຳ ແລະກະເຈົ້າບ່າວນຳເລັກໆນ້ອຍໆເນາະ. ໂອເຄເນາະພີ່ນ້ອງ ກະນີ້ແຫຼະ ເຈົ້າບ່າວກັບເຈົ້າສາວເນາະ. ສ່ວນເຈົ້າບ່າວນະ ອາຍຸຈັກປີເກາະ? 22 ປີ. 22 ປີ. ໂດຍ. ສ່ວນເຈົ້າສາວເດ້? 23 22 23 ເນາະພີ່ນ້ອງ. ກະຄືສ່ວນທາງຝ່າຍຍິງນະ ຢູ່ບ້ານກະທອງເຊ ເມືອງຊົນນະບູລີ ແຂວງສະຫວັນນະເຂດ ແລະສ່ວນທາງຜູ້ບ່າວນະ ບ້ານຫຍັງເກາະ? ບ້ານນາພວງ ເມືອງທ່າປາງທອງ. ໂດຍ. ກະຄືສອງຄົນຊຸມເພິ່ນນີ້ໄປພໍ້ກັນຢູ່ໄທ. ໂດຍ. ເຈົ້າໄປເຮັດງານຢູ່ໃສ? ຢູ່ແຖວຊົນບູລີ. ສ່ວນເມຍເຈົ້າເດ້? ຢູ່ນຳກັນ. ຢູ່ຊົນບູລີຄືກັນ. ໂດຍ ເຮັດງານໂຮງງານດຽວກັນ. ເຮັດໂຮງງານຫຍັງຢູ່ຊົນບູລີ? ງານໂຮງງານພລາສຕິກ. ຄືຄ່າດອງຂອງເພິ່ນນີ້ 6 ລ້ານກີບ ງົວສາມໂຕເນາະ. ທາງເຈົ້າບ່າວເພິ່ນກະບໍ່ມີ ແຕ່ງກັນຊ່ຳນີ້ພີ່ນ້ອງເນາະ. ກະຄືຕອນແລງໆນີ້ເຈົ້າບ່າວເພິ່ນກະຊິມາຊ່ອຍເຮືອນເຈົ້າສາວກ່ອນເນາະ. ມື້ອື່ນເຊົ້າພຸ້ນລະວ່າເມືອ. ໂດຍ ແມ່ນ. ຕອນເຊົ້າ. ມື້ອື່ນເຊົ້າພຸ້ນເນາະພີ່ນ້ອງເນາະ. ເອົາ ກະປະມານນີ້ແຫຼະເນາະພີ່ນ້ອງ. ເຈົ້າບ່າວກັບເຈົ້າສາວກະໄດ້ເຫັນຮຽບຮ້ອຍເນາະ. ເອົາ ຂອບໃຈຫຼາຍໆເດີ. ໂດຍ. ໄປກ່ອນ ສະບາຍດີ.